12 ປະໂຫຍກພາສາຫວຽດທີ່ມັກໃຊ້. ຂໍ້ທີໜຶ່ງ Tôi đi một mình. Tôi đi một mình. ຂ້ອຍໄປຄົນດຽວ. ຂ້ອຍໄປຄົນດຽວ. Tôi đi một mình. Mai có rảnh không? Mai có rảnh không? ມື້ອື່ນວ່າງບໍ່? ມື້ອື່ນວ່າງບໍ່? Tôi đến lâu rồi. Tôi đến lâu rồi. ຂ້ອຍຮອດດົນແລ້ວ. ຂ້ອຍຮອດດົນແລ້ວ. Tôi ở nhà. Tôi ở nhà. ຂ້ອຍຢູ່ເຮືອນ. ຂ້ອຍຢູ່ເຮືອນ. ເຮັດແນວໃດດີ? ເຮັດແນວໃດດີ? Làm như nào thế? Làm như nào thế? Nó rất quan trọng. Nó rất quan trọng. ມັນສຳຄັນຫຼາຍ. ມັນສຳຄັນຫຼາຍ. Nó hỏng rồi. Nó hỏng rồi. ມັນເພແລ້ວ. ມັນເພແລ້ວ. ບໍ່ຕ້ອງເກງໃຈ. ບໍ່ຕ້ອງເກງໃຈ. Thoải mái nhé. Thoải mái nhé. ເມືອກ່ອນເດີ. ເມືອກ່ອນເດີ. Về trước nhé. Về trước nhé. ໂອເຄທຸກຄົນ, ສຳລັບຜູ້ໃດທີ່ວ່າສົນໃຈຮຽນພາສາຫວຽດເພີ່ມເຕີມ, ສາມາດຮຽນພາສາຫວຽດກັບປຶ້ມ 30 ນາທີ ຮຽນພາສາຫວຽດດ້ວຍຕົວເອງຫ້ອງນີ້ໄດ້. ໃຜສົນໃຈທັກ WhatsApp ໜ້າໂປຣໄຟລ໌ໄດ້ເລີຍເດີ. ບາຍບາຍ, ພົບກັນໃນວິດີໂອຕໍ່ໄປເນາະ. ບາຍບາຍ.